ສະບາຍດີເນາະທ່ານຜູ້ຊົມ, ນີ້ມາກິນຫອຍເນາະ, ພົບກັບຂ້າພະເຈົ້າເຊັ່ນເຄີຍເນາະ, ເພັດມອບຈິມໂຊ. ມື້ນີ້ກໍມາກິນຫອຍເດີ ຫອຍ ມື້ນີ້ມາກິນຫອຍ. ມັນແຊບ ມັນແຊບຫຼາຍ. ເຂົາກໍຫອມແຕ່ເຮືອນເນາະ. ແມ່ນ ໂຄດແຊບເລີຍ, ຕຳເອງກໍແຊບ, ບໍ່ແຊບປານໃດກໍວ່າແຊບ. ສະບາຍ ຜັກປູກເອງ ປູກເອງ. ອັນນີ້ຊື້ເອງ ອັນນີ້ຊື້ເອງ. ຫອມ ຫອມ ຄິວ ແມ່ເມີ ເປັນຕາແຊບ. ສອງ ແຊບຫຼາຍ ພໍ່ແມ່ພີ່ນ້ອງ ມາກິນກັນເດີ ມາ ມາ. ຝາກກົດໄລກົດແຊ ເປັນຫຍັງ ກົດໄລກົດແຊເນາະ. ມັນແຊບ ຖ້າຢາກກໍມາເດີ ມາເດີ. ແຕງນີ້ກໍລັກເອງ ແຕງ ແມ່ກູກັບດາ ຮະ ແຊບ. ມາເດີຢາກ ບໍ່ ໄປກິນແລ້ວ. ແຊບຫຼາຍ ແຊບຫຼາຍ ເດີ ເດີ ໜ້ອຍເນາະ ໜ້າຫ້ອງ ໜ້າຫ້ອງ. ແມ່ນ ມັນກໍແຊບ. ແມ່ນ ເອົາ ແຊບເລີຍ ກິນເລີຍຄັບ. ຝາກກົດໄລເດີ ຝາກກົດໄລເດີ. ເບິ່ງນີ້ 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 ແຊບອ່ະ ເອົາມາບໍ່ຈັກ ໂດຍ. ບໍ່ແຊບເກະ ບໍ່ແຊບ ເກັມກາກກະວ່າແຊບ. ແຊບຫຼາຍພີ່ນ້ອງ. ແຊບຢູ່ ຢູ່ວ່າເຄັມເກືອ ແຊບແລ້ວ. ຢູ່ສວນຄືເກົ່າເນາະພີ່ນ້ອງ. ໄປແບ່ງປັນຄັບ. ແຕງເນາະ. ລັກມາ ບໍ່ແມ່ນຂີ້ຕົວະ ລັກແທ້ໆນີ້. ເຜັດອີ່ຫຼີ. ມຶງຈະຢາກເຂົ້າຂອງ ໄປເປັນດາລາ. ຄືວ່າເພິ່ນຢາກເຂົ້າກ້ອງນຳ ຫຍັບມາຕົວະ. ມັນຄືກັ້ນໄກ່. ຂ້ອຍອີ່ມແລ້ວເດີ ພໍ່ແມ່ພີ່ນ້ອງ. ຊ່ວງນີ້ມັນທຸກ ບໍ່ໄດ້ກິນຈັກເທື່ອ. ປາໂທ້ ໂອ້ ແມ່ມັນໂຄດແຊບ. ແຊບອີ່ຫຼີເນາະ. ໂອ້ ແຊບຫຼາຍ. ຄຳສຸດທ້າຍເດີ ຄຳສຸດທ້າຍເດີ ຄຳທ້າຍສຸດເດີ. ຝາກກົດໄລກົດແຊເດີ ກົດຕິດຕາມ. ວ່າຄຳສຸດທ້າຍກໍຍັງບໍ່ຄຳສຸດທ້າຍ ເປັນມອບອີກສອງເລີຍ. ບອກອີກຄູນຄັບ.